ສະບາຍດີພີ່ນ້ອງ ມື້ນີ້ຄົງມີຫຍັງຫຼາຍເນາະ ມື້ນີ້ກໍຊິດົນແລ້ວບໍ່ໄດ້ລົງຄລິບ ອອກມານາຄືເກົ່າມື້ນີ້ ຊິອອກມາເກັບຫອຍ ຊິພາເກັບຫອຍເນາະ ມື້ນີ້ ກັບອ້າຍບ່າວເພິ່ນ ອອກມາເບິ່ງເຂົ້າເລີຍນະ ຍາມແລງບັນຍາກາດມັນດີຫັ້ນນະ ເບິ່ງຕິ ເຂົ້າກໍ ໂອ້ ຈັກມັນເປັນອີ່ສັງ ບໍ່ງາມຈັກທີ ລົງທຶນໄປບັກຫຼາຍໜຶ່ງຕາຍເບິດແລ້ວນີ້ ເຫັນເຂົ້າແລ້ວກໍຕາຢາກຫົວ ໄຄຍັງໄຄ ແຕ່ວ່າມັນບໍ່ແມ່ນເຂົ້າຂ້ອຍຫັ້ນແຫຼະ ບັນຍາກາດເນາະ ແບບຕາເວັນຊິຕົກດິນ ນີ້ມັນຈັກໂມງແລ້ວວະນີ້ ມັນ 6 ໂມງແລ້ວບໍ່? ໄດ້ແລ້ວບໍ່? 5 ໂມງເຄິ່ງ 5 ໂມງເຄິ່ງເລີຍພີ່ນ້ອງ ເບິ່ງຕິນີ້ ຕາເວັນຍັງບໍ່ສູງ ຍັງແຈ້ງເບິດທີ່ເບິດແດນຢູ່ ວ່າຊັ້ນ 3-4 ໂມງຮ້ອນ ອອກມາບໍ່ໄດ້ ນີ້ວ່າມັນຄ່ຳຊື່ໆ ເລີຍຈັ່ງໄດ້ອອກມາ ນີ້ ຢູ່ນາຊິຍ່າງເລາະເບິ່ງ ໄປຫາເກັບຫອຍນີ້ແຫຼະ ຈັກຊິໄດ້ເທົ່າໃດ ຫອຍ ຫອຍມັນກິນເຂົ້າຫັ້ນນະ ມັນກິນເຂົ້າ ຫອຍນີ້ ນີ້ ມັນໄຕ່ ມັນໄຕ່ເນາະ ຝົນຕົກມື້ວານນີ້ ມັນໄດ້ອອກມາອາທິດ ມັນບໍ່ມີນ້ຳ ມັນດິນແຕກເບິດ ໃສ່ຖົງ ເອົາໃສ່ຖົງຕິ ເກັບ ເອົາໃສ່ຖົງໄປ ເລືອກເອົາແຕ່ໜ່ວຍໃຫຍ່ໆນີ້ ມັນບໍ່ໃຫຍ່ເລີຍພີ່ນ້ອງເອີຍ ແບບຫອຍ ເຂົາປາບມັນຫຼາຍ ເຂົາຂ້າມັນຫຼາຍ ມັນກໍເລີຍບໍ່ມີໂອກາດໃຫຍ່ ໃຫຍ່ສຸດກໍຊິສ່ຳນີ້ແຫຼະ ແຕ່ວ່າມັນໃຫຍ່ມາອີກ ເຂົາກໍຂ້າອີກ ຄືສະໄໝແຕ່ເກົ່າເຮົາ ໜ່ວຍໃຫຍ່ອີ່ຫຼີຫັ້ນແຫຼະ ສ່ຳໄຂ່ເປັດໄຂ່ໄກ່ ມັນຫອຍທຳມະຊາດ ນີ້ເຂົາຂ້າມັນຫຼາຍ ໂອ້ ເຜິ້ງແຕ່ວ່າ ເຜິ້ງໃຫຍ່ຫັ້ງ ກໍພໍດີກິນແລ້ວສ່ຳນີ້ ມາໃສ່ຖົງເນາະ ບ່າວທີລາວຊິລົງໄປເກັບເນາະ ບ່າວທີລົງໄປເກັບຫອຍ ບໍ່ລົມບໍ່? ບໍ່ລົມດອກ ເບິ່ງແຕ່ດິນ ແຂງບໍ່ແຂງ ໂອ້ ເຂົ້າເບິ່ງຕິ ເພຍລົງ ລຸບໆໆ ປີນີ້ ເຮັດນາປີນີ້ບໍ່ໄດ້ ທັງເພຍ ທັງສັດຕູພືດຫຼາຍ ບໍ່ຫວັງເອົານຳນາແຫຼະເນາະ ຖິ້ມແລ້ວນະເຂົ້ານີ້ ມັນກໍຄືເກົ່າ ມັນບໍ່ແມ່ນນາຂ້ອຍ ກໍເວົ້າເປັນຫ່ວງເປັນໃຍໄປຊື່ໆ ພຸ້ນເນາະ ເພິ່ນເກັບຫອຍ ໃຫ້ເພິ່ນເກັບຊະ ເພາະວ່າເພິ່ນຢາກລົງມາເກັບຫອຍ ເຮົາບໍ່ຢາກລົງໄປແລ້ວມັນເປື້ອນມັນລົມເນາະ ເຮົາໃສ່ເກີບແຕະ ເພິ່ນກໍຊິພາຍ່າງເບິ່ງໃຫ້ເຂົານີ້ແຫຼະ ຄັນເຫັນຫອຍກໍຊິເກັບນຳ ນາບໍ່ໄດ້ເຮັດເນາະ ນານີ້ ນາປີບໍ່ໄດ້ເຮັດ ເພາະວ່ານ້ຳຖ້ວມ ເຮັດນາແຊງ ເພາະວ່າຊິຕຽມເຮັດນາແຊງນີ້ ຝົນຕົກມາມັນກໍເລີຍມີນ້ຳ ປີນີ້ເສັດນາແຊງໄວ ປີນີ້ ປະມານຕົ້ນເດືອນ 10 ນີ້ແມ່ນຊິເລີ່ມເຮັດນາແຊງແລ້ວ ເພາະວ່າປີຜ່ານມາເຮັດຫຼ້າຫຼາຍ ກ່ຽວບໍ່ທັນ ປີນີ້ເລີຍວ່າຊິເຮັດໄວ ບໍ່ໄດ້ເຮັດນາປີ ໂອ້ ປາ ປາ ໂອ້ ປາຫຼາຍເດ້ພີ່ນ້ອງ ປາຄືຊິຫຼາຍ ແປງນາກວ້າງຂວາງ ອຸດົມສົມບູນນະ ບໍ່ລົມດີເນາະ. ອາຫານບ້ານນາເຮົາພີ່ນ້ອງເອີຍ ເອົາເມືອຈີ່ ແບບວ່ານ້ຳບົກແລ້ວມັນນອນເນາະ ມັນຈຳສິນ ມັນນອນ ມັນຢູ່ໃນເຫີບ ເວລານ້ຳມາມັນກໍຂຶ້ນມາ ມັນເຂົ້າປາກຫັ້ນແຫຼະ ຄືຫອຍຍາມແລ້ງ. ເຂົ້າຕາຍເບິດ ເບິ່ງຕິນ້ອງເອີຍ ນີ້ມີໂຕເພຍນີ້ ຂຽວໆ ຂຽວໆ ນີ້ ເບິ່ງນີ້ ນີ້ ມັນມີປາຕົວໜຶ່ງເດ້ ນີ້ ເບິ່ງ ເບິດເລີຍນີ້ ມີແຕ່ເພຍລົງ ມີແຕ່ເອົາຢາແລ້ວມາສີດນີ້ ມັນເປັນແຮງປານນີ້ແລ້ວກໍບໍ່ຢາກສີດແລ້ວ ຖິ້ມ ເບິດຫຼາຍເລີຍ ມັນເບິດຫຼາຍແລ້ວ ມັນເອົາບໍ່ທັນເລີຍ ປາແນວໃດເທົ່າໃດກໍເອົາ ບໍ່ໄດ້ກໍຖິ້ມຫັ້ນແຫຼະ ເຮັດໃໝ່ ໂຕປາມັນຢູ່ທີ່ ນາແຊງເຮັດໃໝ່ ນີ້ ນີ້ ເບິ່ງ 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 ມັນກັດກົກເຂົ້ານີ້ ເຮົາຊິເກັບມັນນີ້ ມັນກັດ ລົດບໍ່ມີຫຍັງໃສ່ບໍ່? ບໍ່ ບໍ່ມີ ເກັບກົກເຂົ້າ ມັນກັດກົກເຂົ້າເນາະ ນີ້ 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 ເຮົາກໍຊິຈັບມັນມາກິນ ໄປເກັບໄອ້ເຕ້ຍໄດ້ບໍ່? ນີ້ ໄປເອົາຫຍັງ? ຕົງນີ້ ຕົງນີ້ ບໍ່ພໍບໍ່ຖົງໜຶ່ງນີ້? ເອົາມາຫວ່ານນ້ຳເດ້ ບັດຫາ ໂອ້ ດຽວຊິຍ່າງໄປເບິ່ງ ແຕ່ມັນຫຼາຍເນາະ ເກັບໄດ້ຄາວດຽວໜຶ່ງເຕັມຖົງແລ້ວພີ່ນ້ອງເອີຍ. ເຮົາຖາມວ່າບໍ່ພໍບໍ່ ເພິ່ນວ່າເພິ່ນຊິເອົາເມືອບ້ານນຳ. ຕອນນີ້ເຮົາກະຊິຍ່າງໄປເບິ່ງຖົງ ເອົາຖົງມາໃສ່ອີກ. ຄວາມມັນຫຼາຍຫັ້ນນະ ຫອຍນີ້ເຕັມເບິດທົ່ງນາ ຫຼາຍຫຼາຍ. ເຮົາກະຊິຍ່າງໄປເອົາຖົງມາໃສ່ເນາະ ເພື່ອເຮົາຢາກໄດ້ຫຼາຍໆ ເມືອ ຢາກເປັນສອບພຸ້ນແຫຼະ. ນີ້ເຮົາກະໄດ້ມາແລ້ວ ສອບໜຶ່ງ. ບໍ່ເຫັນໂຕປາ ເຫັນດອກ. ອ່ະ ໄດ້ອີກດອກ. ເຂົ້າບໍ່ງາມຈັກດີ ບໍ່ງາມ ເຂົ້າບໍ່ງາມ ເຂົ້ານີ້ບໍ່ງາມ ບໍ່ງາມ ບໍ່ງາມ. ເກັບຄາວດຽວນີ້ເປັນຖົງເລີຍ. ໂອ້ ຫຼາຍແຮງອີ່ຫຼີ ມັນກັດກົກເຂົ້າ ເລີຍມາເກັບອອກນີ້. ເກັບເອົາໃນເບື້ອງດຽວຊື່ເດ້ນີ້ ນີ້ ສ່ຳນີ້ມານີ້ ນີ້ ບ່ອນມີນ້ຳນີ້ ແລ້ວຄວາມຫຼາຍນີ້. ຄັນຊິເອົາບາດນີ້ ອຸ້ຍ ບັນຍາກາດເນາະ ຢູ່ທົ່ງໄຮ່ທົ່ງນາກະແນວນີ້ແຫຼະ ຕາເວັນຕົກດິນ. ໂອ້ ເພິ່ນມີຄວາມສຸກຂະໜາດໃດເພິ່ນ ເພິ່ນໄດ້ຫອຍຫຼາຍນະ ເພິ່ນເກັບຫອຍໄດ້ຫຼາຍ ເພິ່ນເກັບນ້ຳ ຮ້ອງເພງນ້ຳ. ເອົາ ເກັບ ສ່ຳຊິເກັບເຂົ້າເນາະພີ່ນ້ອງ. ໂອ້ ງາມເປັນງາມ ໄອ້ທີ່ຈະເບິ່ງ ຈະລອງແນມຍ້ອນຕາຄືນ ຕາເວັນ. ງາມຫຼາຍໆ ງາມຫຼາຍໆ. ຍັງບໍ່ທັນພໍຢູ່ເນາະປານນີ້ ຍັງເອົາຕໍ່ ເອົາ ເກັບຕໍ່ໄປພີ່ນ້ອງ ສູ້ໆ. ເບິ່ງຕິ ຊິເປັນກະສອບແລ້ວນີ້ ມັນຫຼາຍນະແທ້. ໄປ ພໍແລ້ວນະ ມັນຫຼາຍແລ້ວ. ເມືອ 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 ຈົນໜັກ. ຊິໄດ້ເມືອແລ້ວບັດນີ້ ເກັບຫອຍແລ້ວລະ ເພິ່ນໄດ້ເຕັມມັດເພິ່ນລະ ຈັກກະສອບ ຈັກຖົງຢາງເນາະ ເພິ່ນຖືວ່າຫຼາຍນະ ທຳຊິເອົາ ມັນຫຼາຍ ຫອຍມັນຫຼາຍ. ມັນນີ້ກະຊິເມືອເນາະ ອາກາດມັນ ເຮົາຍັງຢູ່ໄກ ເປັນ 10 ຫຼັກພຸ້ນແຫຼະ ແຕ່ນາອອກມານີ້ ແຕ່ກະບໍ່ດົນເທື່ອໄດ້ອອກມາ ກະບໍ່ດົນດອກ 2-3 ມື້ອອກມາເທື່ອໜຶ່ງ ກະເລີຍຖ່າຍຄລິບເລີຍຊະ. ເມືອ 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 ເອົານີ້ ເກັບຫອຍເອົານີ້ ຫອຍເຕັມກະຕ່າລົດແລ້ວກະເມືອ. ຖຽງນາ ຍາມໜ້າແຊະອອກມາໜ້ອຍ. ງຽບສະຫງົບດີ. ເລັກໆນ້ອຍໆ ອຶບ ອຶບ ອຶບ. າມຫຼາຍ ງາມຫຼາຍ ບັນຍາກາດງາມຫຼາຍ. ລົງຂົວເຮືອນຄົນດັງເນາະ ລົງຂົວເຮືອນອ້າຍບົວໄລເນາະ ເຊເຮືອນເບິ່ງເຮືອນອ້າຍບົວໄລເດີ ຄົນດັງເຮົາ. ເຮືອນຄົນດັງນະ ເຮືອນບ່າວບົວໄລ.